ໜຶ່ງຕົນ ອຸທິດໃຫ້ແກ່ດວງວິນຍານແມ່ສາວແຍ້ມທີ່ໄດ້ລ່ວງລັບໄປແລ້ວ ຂໍຈົ່ງໄດ້ມາຮັບມາຈັບມາໂຈມມາເດີ. ຜູ້ທີ່ເສດພາ ສະດື ເຫຼືອງສະຫຼາກ ຫຼືກະຕ່າຍ ຕົ້ນໜຶ່ງອີກໜຶ່ງຕົ້ນ ເພື່ອອຸທິດໃຫ້ດວງວິນຍານຜູ້ເປັນພໍ່ ຊຶ່ງທ້າວຄຳມາ ຫຼວງສະຫຼາດ ທີ່ໄດ້ລ່ວງລັບໄປແລ້ວ. ທ້າວຫຍັງ? ທ້າວຄຳມຸງ ມັນ ໂອ້ ຂໍໂທດ ເຖິງທ້າວຄຳມຸງ ຫຼວງສະຫຼາດເນາະ ທີ່ໄດ້ລ່ວງລັບໄປແລ້ວ ຈົ່ງໄດ້ມາຮັບມາຈັບມາໂຈມມາເດີ. ຜູ້ທີ 11 ບັດນີ້ ທ້າວວິໄລສັກ ສີທິຈັກ ພ້ອມຄອບຄົວ ຕົ້ນເງິນໜຶ່ງຕົ້ນ ອຸທິດແກ່ດວງວິນຍານພໍ່ຕູ້ພິມພາເນາະ ພົມມະວົງ ທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ມາຮັບມາຈັບເອົາເດີພໍ່ຕູ້ເດີ. ຜູ້ທີ 12 ນີ້ ທ້າວສິດທິໄຊ ສີທິຈັກ ຕັ້ງເງິນຕົ້ນເງິນນີ້ໜຶ່ງຕົ້ນ ອຸທິດຫາດວງວິນຍານຜູ້ເປັນປູ່ຍ່າ ຊື່ຈານໄສ ສີທິຈັກ ແລະ ນາງບຸນນັກ ສີທິຈັກ ທີ່ໄດ້ລ່ວງລັບໄປແລ້ວ. ອັນນີ້ກໍຂໍໃຫ້ໄດ້ມາຈັບມາໂຈມເອົາເດີ. ຜູ້ທີ 13 ເນາະ ທ້າວມະນີໂສ ສາມົນຕີ ພ້ອມຄອບຄົວ ຕົ້ນເງິນສາມຕົ້ນນີ້ ອຸທິດແກ່ດວງວິນຍານພໍ່ຕູ້ທິບພິມພາ ພົມມະວົງເດີ ພໍ່ເຖົ້າບົວພັນ ແລະ ແມ່ເຖົ້າແຍ້ມເນາະ ທີ່ໄດ້ລ່ວງລັບ ມາຮັບມາຈັບມາໂຈມເອົານະ. ຜູ້ທີ 14 ທ້າວບົວເງິນ ບ້ານນາຊາຍທອງ ກາງກັນຕົ້ນສອງຕົ້ນເນາະ ອຸທິດແກ່ດວງວິນຍານພໍ່ຕູ້ທິດສວນໜຶ່ງຕົນ ແລະ ພໍ່ຕູ້ພິມພາ ພົມມະວົງ ອັນນີ້ໜຶ່ງຕົນ ທີ່ໄດ້ລ່ວງລັບໄປແລ້ວ ຂໍໄດ້ມາຈັບມາໂຈມເອົາ. ຜູ້ທີ 15 ແມ່ຕູ້ດວງຕາ ພົມມະວົງ ພ້ອມຄອບຄົວ ຕົ້ນເງິນໜຶ່ງຕົ້ນ ອຸທິດແກ່ດວງວິນຍານພໍ່ລຸງພິມພາ ພົມມະວົງ ທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ເຈົ້າໄດ້ມາຈັບມາໂຈມເອົາເດີ. ຜູ້ທີ ສອງຕົ້ນ ອຸທິດແກ່ດວງວິນຍານພໍ່ຄຳພຸກ ພົມມະວົງ ໜຶ່ງຕົ້ນ ແລ້ວກໍພໍ່ລຸງພິມພາເນາະ ພໍ່ຕູ້ລຸງພິມພານີ້ ທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ໄດ້ມາຈັບມາໂຈມເອົາເດີ. ຜູ້ທີ 17 ນາງແສງ ພົມມະວົງ ພ້ອມຄອບຄົວ ກັນຕົ້ນ ຢູ່ຕົ້ນເງິນສາມຕົ້ນ ອຸທິດແກ່ດວງວິນຍານພໍ່ລຸງພິມພາ ພົມມະວົງ ແລ້ວກໍພໍ່ຄຳພຸກ ພົມມະວົງ ອີກນາງສະມິດຕາ ຜູ້ເປັນລູກທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ໄດ້ມາຈັບມາໂຈມເອົາເດີ. ຜູ້ທີ 18 ທ້າວສຸລິນທອນ ພ້ອມຄອບຄົວ ຕົ້ນເງິນໜຶ່ງຕົ້ນ ອຸທິດແກ່ດວງວິນຍານພໍ່ຕູ້ທິບພິມພາ ພົມມະວົງ ທີ່ໄດ້ລ່ວງລັບຄວາມສຸກ ແລະ ນາງຈອນນີ ຫຼວງສະຫຼາດ ພ້ອມຄອບຄົວ ກັນຕົ້ນສອງຕົ້ນ ອຸທິດແກ່ດວງວິນຍານຂອງພໍ່ຕູ້ທິບພິມພາ ພົມມະວົງ ໜຶ່ງຕົ້ນ ພໍ່ຕູ້ຄຳມຸງເນາະ ຫຼວງສະຫຼາດ ນີ້ໜຶ່ງຕົ້ນ ທີ່ໄດ້ລ່ວງລັບໄປແລ້ວ ຂໍຈົ່ງໄດ້ພວກເຈົ້າຈົ່ງມາຮັບມາຈັບມາໂຈມເອົາລູກຫຼານໃນອຸທິດໃນຄັ້ງນີ້ ໃຫ້ມາຮັບມາຈັບມາໂຈມແຕ່ນີ້ ວິນາທີນີ້ເປັນຕົ້ນໄປເດີ. ບັດນີ້ ຖວາຍບັດນີ້ ນະໂມພ້ອມກັນເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ມັດສະມິງ ເຄຫິ ອິມານິ ມະຕະກະພັດຕານິ ບິນດະປະຕານິ ພັດຕານິ ທິບພະໂພຊະນານິ ອັດຖະປະລິຄະລານິ ກັບປະລຸກຂານິ ຈະຕຸປັດຈະຍານິ ໝາຍມີ ແມ່ຕູ້ມາ ພ້ອມດ້ວຍລູກເຕົ້າເປັນເຄົ້າ ເປັນເຈົ້າເຫງົ້າມູນສັດທາ ພ້ອມດ້ວຍຍາຕິກາ ວົງສາພີ່ນ້ອງ ທັງໃກ້ແລະໄກ ຂໍນ້ອມຖວາຍ ເຂົ້າບິນທະບາດ ພັດຕາຫານ ຜ້າເຂົ້າທິບ ກອງອັດຖະ ຕົ້ນກະລະພຶກ ປັດໄຈ ກັບທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ຂໍນ້ອມຖວາຍໃຫ້ແກ່ພະພິກຂຸສົງ ຂໍພະພິກຂຸສົງຈົ່ງຮັບ ຄັນຖ້າຮັບແລ້ວ ພວກຂ້ານ້ອຍທັງຫຼາຍ ຂໍປະໂຫຍດ ຂໍຄວາມສຸກ ແລະ ຄວາມຈະເລີນ ຈົ່ງມີແກ່ໝູ່ຂ້ານ້ອຍທັງຫຼາຍ ແລະ ດວງວິນຍານຂອງພໍ່ຕູ້ທິບພິມພາ ຜູ້ທີ່ໄດ້ລ່ວງລັບໄປແລ້ວນັ້ນ ພ້ອມດ້ວຍຍາດພີ່ນ້ອງ ທີ່ກ່າວລາຍຊື່ມາແລ້ວນັ້ນ ຂໍຈົ່ງໄດ້ມາຮັບມາຈັບຈອມເອົາ ສ່ວນບຸນກຸສົນທັງຫຼາຍ ທີ່ພ ພວກລູກຫຼານ ສາທຸ ສາທຸ ອະນຸໂມທາມິ ເອົາມາເຂັມ ອັນນີ້ເອົາເຂົ້າມາ ເຂົ້າມາ ເອົາໄມ້ໄຜ່ ເອົາ ຍົກມືເດີ ຍົກມື ສາທຸ ສາທຸ ທາມິ ບາດນີ້ຟັງເທດເດີ ບາດນີ້ເດີ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພິທີການກະເປັນສ່ວນໜຶ່ງເຮັດໃຫ້ເປັນບຸນໄດ້ ສະໄໝປັດຈຸບັນນີ້ເປັນສະໄໝທີ່ແລ່ນນຳເວລາຫຼາຍ ບໍ່ຄືເມື່ອກ່ອນເດ້ເນາະ ແມ່ຕູ້ເນາະ. ໄຫວ້ພະຮັບສິນຖວາຍທານແລ້ວ ແລ້ວກໍຕັກບາດເນາະ ເນາະ ຕັກບາດແລ້ວໝົດແລ້ວຈັ່ງມາຖວາຍບາດ ມາສັນເຂົ້າ ແລ້ວຈັ່ງຟັງເທດ. ແຕ່ເກົ່າແລ້ວເຮົາເຮັດແບບນັ້ນ ແຕ່ມາຫຼັງໆນີ້ ພໍຖວາຍທານໄປຕັກບາດ ຊິມາສັນເຂົ້າ ຊິມາເທດ ບໍ່ມີຜູ້ຟັງ ເມືອເບິດ ຈັ່ງຊີ້ນະ. ຍາ ເອວັງ ຕິດທັນຕິ ຍາຕະໂຍ ອາຍັນຈະໂຄ ທັກຂິນາ ທິນນາ ສັງຄຳມິສຸ ປະຕິດຖິຕັງ ທີຄາລະຕັງ ອິຕາຍັດສະ ທານະໂສ ປະກຳປັນຕິ ໂສ ຍະຕິທຳໂມ ເປຕານັງ ປູຊາຈະ ກັນຕາ ອຸລາລາ ພະລັນຈະ ພິກຂຸນາມານຸປະຕິນນັງ ປຸນຍັງ ປະສຸຕັງ ອະນັມປະການຕິ ສັບເພ ສັດຕາ ເວລາ ໂຫນຕຸ ສັບເພ ສັດຕາ ພະຍາປາສາ ໂຫນຕຸ ສັບເພ ສັດຕາ ອະນີກາ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ. ເອົາ ຂໍເຊີນລົງໄປໃສ່ບາດເນີ. ນະໂມຕັດສະ ພະຄະວະ ອະຕັງ ປະປັນໂນ ສາວະກະສັງໂຄ ຍາຍະ ປະຕິປັນໂນ ພະຄະວະໂຕ ອາຫຸເນຍໂຍ ປາຫຸເນຍໂຍ ສະເລກະລະນີຍະ ມິຕາ ໂວທາ ທະລານິ ມາລາ ຕິເລກະມະທິໂຍ ຕິຕະສາ ປະລັດຕິງ ໂຄ ລັມປະນາ ກະມະ ຄະມະທາ ເນນໂທ ຕັນເຕສະສາ ພະວັນຕຸເຕ ທະລານິ ນາລາ ກິລິງ ຄັດສະວະລັງ ອະຕິມາຕະພູຕັງ ທະວາ ກິຈາກັນ ທິຕະວາ ມຸນິນໂທ ຕັນເຕ ພະວັນຕຸເຕ ຊະຍະມັງຄະລານິ ໂອເຄສະຄາຄະມະຕິ ຫັດຖະສຸທາ ອິຕິສັງຄະຕະມະໂນ ທິຕະວາ ໂທ ຕັນເຕສະສາ ພະວັນຕຸເຕ ທະລານິ ກັດສະວານະ ກັນທະມຸດທະລັງ ອິວະ ກັບປິນີຍາ ຈິນຈາຍະ ສຸທາວະຈານັງ ເຕ ຕັນເຕນະ ໂສມະວິທິນາ ທິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງ ຈາ ວິຫາຍະ ມັນຕິຕັງ ຈັກກະວາທະເກຕຸງ ວາທະພິໂລທິຕະມະນັງ ອະຕິອັນທະພູຕັງ ປັນຍາສະສາ ພະວັນຕຸເຕ ຊະຍະມັງຄະລານິ ນັນໂທປະນັນທະປຸດທັງ ວິພຸດທັງ ມະຫິດທິງ ປຸດເຕ ພະວັນຕຸເຕ ຊະຍະມັງຄະລານິ ທຸກຂາຫະຕິດທິງ ປຸດເທນະ ສຸທັດຖະຫັດຕັງ ພົມມັງ ວິສຸດທິເມຕິປະກາປິຕານັງ ຍານາຄະເຕນະ ວິທິນາ ທິຕະວາ ໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ຕາປິ ພຸດທະຊະຍະມັງ ອັດຖະຍານະໂລ ຕາປັນໂຍ ມະຫາກາລຸນິໂກ ນາໂຖ ຫິຕັງ ສະປານິນັງ ປຸເຣຕວາ ປາລະມີ ສັບພະບາໂຕ ສຳໂພທິມຸນ ນະສັດຈະວັດເທນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຄະເລ ອະປະລາຈິຕະປະລັງເກ ສິເສ ປະທະວິປຸກຄະເລ ອະພິເສເກ ພະພຸດທານັງ ອາຄັມປັນໂຕ ປະໂມທະຕິ ສຸນັງ ສຸມັງຄະລັງ ສຸປະພາຕັງ ສຸຫູນຕິຕັງ ສຸຂະໂນ ໂສຈະ ສຸເຍຕັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາ ປະທັກຂິນັງ ປະທັກຂິນັງ ມະໂນ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນທັນເຕ ປະ ມ່ວນແຕ່ທາງໃຕ້ ໄດ້ຄືກັນ ບໍ່ເປັນຫຍັງ ລົງໄປນຳເລີຍ ຂາຍຂໍ້ຂາຍນ້ຳໄດ້ຄືເລກເລີຍ ອັນນີ້ມັນມີເລກ ຄືວ່າ ໂອ້ ເຫຼືອຫຼາຍຢູ່ ຊື້ຈັກເທື່ອບໍ່ເຫຼືອ ຕັກສຸດທ້າຍໝູ່ກໍໄດ້. ມາ ເອົາມາ ແອບເຂົ້າມາ ແອບເຂົ້າມາ. ມັນມີຫຍັງນະ ຄືວ່າກ່ອນບໍ່ເຂົ້າ. ໄປເອົາເກັບບາດໄປ. ເຈົ້າດັບແລ້ວ ເຈົ້າບໍ່ ໄປຍັງເອົາໄປປູກ ບ່ອນຈັ່ງໃດ ເພື່ອ ທາງໄປວັດປ່າ. ໃສ່ບາດໃຫ້ປະຕູເດີ ສົມເກີດເອີຍ ມື້ສຸດທ້າຍແລ້ວ ກັບໂສໂສນີ້ນະ ແມ່ຄົວຫົວຫຍຸ້ງແລ້ວ ມຸດຢູ່ບໍ່ເຫັນກ້ອງນຳ ຍັງບໍ່ໄດ້ເຂົ້າກ້ອງນຳເພິ່ນ ແຕ່ເຖິງ ຫຼາຍໆເດີ ເວົ້າໃຫ້ລາວກ່ອນ ຕັ້ງພາບມັນກໍເລີຍ ເອົາແຕ່ພາບໄປ ບໍ່ ຄືວ່າອັນມືດແລ້ວ ຊິບໍ່ເຮັດໄປມື້ອື່ນໃດ ເພາະວ່າຄືຊິວ່າເຮົາງານຄົນມືດ. ເສຕາສັດຈະຄານິ ນານາວັນນານິ ຈະຕຸປັດຈະຍານິ ໂຫຕຸ ວິມພາຈິຕະມະລະນານິ ພຸດທະທຳມະສັງຄະບູຊະນະຖາຍະ ເທມາ ເອົານີ້ໃນເພິ່ນຢາດນ້ຳ. ອານິ ສັບພະໂພຊະນາອາຫາຣານິ ສະພັນທານິ ພຸດທະທຳມະສັງຄະບູຊະນະຖາຍະ ເທມະ ໂພທິລຸກຂາ. ໄດ້ລະ ສາທຸ ສາທຸ ນະໂມຕັດສະ. ເທີບແສບຊາດເລີຍ. ເອົາຂະໜົມໄທ ຕົວນັ້ນມັນຢາກຢາຍ ເຂົ້າມັນຫຼາຍ. ຫ້າຕົ້ນເປັນຫົກເລີຍ ເປັນຫົກ ພໍແລ້ວ ເອົາໄປເພິ່ນເລີຍ. ຕົວອັນນີ້ຢາຍໃຫ້ ເລະ ເລະ ເພງປ້ອນ ເປີດເພງອັນນັ້ນເດ້. ໃສ່ໂລດ ໃສ່ໂລດ ໃສ່ມັນເຕັມໂລດ ໃສ່ໂລດ. ເຈົ້າຂວາງຄັນນີ້ຕິ ຄົນເອົາຂວາງ. ພໍ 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 ລົງ ພໍ ປີຂຶ້ນເທິງຄັບ ເອົາເລີຍ ຄ່ອຍຕວດເຂົ້າໄປນີ້. ໂອ້ ດຽວ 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 ດາຍໄປກ່ອນດູ ເອົາລົດອອກໄປ ດາຍໄປກ່ອນ ໄປອີກໜ້ອຍບ່າ. ເດີ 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 ແມ່ຕູ້ເອີຍ ເອົາຕີນໄປພຸ້ນ. ໃສ່ເກາະ ໄກ່ໃຫ້ປາກຂຸມ. ເອົາເດີ. ໄປເດີ. ໃສ່ຂຸມມາຈຸກເນີ້ຍ ໃສ່ນີ້ໂລດ. ບໍ່ໄດ້ມາລະບອກກັນລະ. ມັນໂສດຢູ່. ໄປ ໄປ. ເອົາ ເອົາເລີຍບັດນີ້ ເອົາ. ອາຈານຍັງບໍ່ໄດ້ສັ່ງຢາສີດຢາລະ. ພີ່ນ້ອງອອກ ພີ່ນ້ອງອອກ ໄປໃກ້ມັນ ພີ່ນ້ອງ.